ຄະນະພັກຮາກຖານກຸ່ມ 4 ປະທຸມພອນ ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025. ຕອນເຊົ້າວັນທີ 20 ມີນາ ປີ 2025 ທີ່ຜ່ານມານີ້, ຄະນະພັກຮາກຖານກຸ່ມ 4 ປະທຸມພອນ ເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025 ຂຶ້ນຢູ່ທີ່ຫ້ອງການກຸ່ມດັ່ງກ່າວ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ສະຫາຍ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 4 ປະທຸມພອນ ພ້ອມຄະນະ, ມີຫົວໜ້າຫ້ອງການທີ່ຖືກເຊີນ, ກຸ່ມມັດທະຍົມ, ປະຖົມສຶກສາ, ເລຂາພັກບ້ານ, ນາຍບ້ານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 4 ປະທຸມພອນ ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການ 1 ປີ 2025 ເຊິ່ງມີເນື້ອໃນບາງຕອນໃຫ້ຮູ້ວ່າ ປະຊາຊົນສ່ວນໃຫຍ່ແມ່ນຖືເອົາການຜະລິດກະສິກຳ ໃນການປູກຝັງລ້ຽງສັດ ແລະ ການຄ້າຂາຍອື່ນໆ ເປັນອາຊີບສຳຮອງ. ລາຍຮັບຈາກການປູກຝັງລ້ຽງສັດ 153 ຕື້ 350,656,000 ກີບ, ລາຍຮັບຈາກການຄ້າຂາຍອື່ນໆ 105 ຕື້ 567,104,000 ກີບ, ລວມຍອດລາຍຮັບພາຍໃນກຸ່ມບັນລຸໄດ້ 258 ຕື້ 917,760,000 ກີບ, ລາຍຮັບຕໍ່ຫົວຄົນບັນລຸໄດ້ 16,420,000 ກີບ ຫຼື ເທົ່າກັບ 781 ໂດລາຕໍ່ຄົນ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄວາມຄິດຄວາມເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ພ້ອມກັນເສີມຂະຫຍາຍດ້ານດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆໄດ້ຮັບການປັບປຸງດີຂຶ້ນ. ພ້ອມນັ້ນກໍຍັງໄດ້ຮັບຟັງຄຳຊີ້ແຈງບັນຫາຕ່າງໆ ຈາກບັນດາຫ້ອງການທີ່ກ່ຽວຂ້ອງຕື່ມອີກ. ຕອນທ້າຍກໍໄດ້ຮັບຟັງການໂອ້ລົມຊີ້ທິດແນວທາງຈາກສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ເຊິ່ງສະຫາຍໄດ້ເນັ້ນໃຫ້ເລຂາຄະນະພັກຮາກຖານ, ເລຂາພັກບ້ານ, ນາຍບ້ານ, ສະມາຊິກພັກໃນທົ່ວກຸ່ມ ຈົ່ງເປັນເຈົ້າການເຜີຍແຜ່ມະຕິຄຳສັ່ງຂອງພັກລັດ, ຊຸກຍູ້ພໍ່ແມ່ປະຊາຊົນໃຫ້ເຂົ້າໃຈໃນການຈັດຕັ້ງປະຕິບັດນະໂຍບາຍ, ລະບຽບກົດໝາຍຂອງພັກລັດວາງອອກຢ່າງເຂັ້ມງວດ.